ທ່ອງທ່ຽວຕາດວັງນ້ຳເຜິ້ງ 2 ຕັ້ງຢູ່ເຂດບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຫ່າງຈາກເສັ້ນທາງເລກທີ 13 ເໜືອ ເຂົ້າໄປທາງບ້ານໜອງແຕ່ງ ປະມານ 15 ນາທີ. ຕາດແຫ່ງນີ້ຖືໄດ້ວ່າເປັນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມອີກແຫ່ງໜຶ່ງ ໃນການໄປພັກຜ່ອນຢ່ອນໃຈຂອງຊາວນະຄອນຫຼວງວຽງຈັນ ແລະ ແຂກທີ່ມາຈາກທ້ອງຖິ່ນໃກ້ຄຽງ, ເນື່ອງຈາກວ່າຢູ່ບໍ່ໄກຈາກຕົວເມືອງຫຼາຍ. ຕາດວັງນ້ຳເຜິ້ງມີສະຖານທີ່ທີ່ກວ້າງຂວາງ ຢູ່ບໍລິເວນຕາດມີຕູບ, ມີນ້ຳໃສໄຫຼເຢັນ ແລະ ອ້ອມຮອບໄປດ້ວຍຕົ້ນໄມ້ ແລະ ທຳມະຊາດອັນຂຽວງາມ, ເໝາະແກ່ການມາພັກຜ່ອນ, ກິນເຂົ້າປ່າ ແລະ ລົງຫຼິ້ນນ້ຳທີ່ເຢັນສະບາຍກັບຄອບຄົວ ແລະ ໝູ່ເພື່ອນໃນມື້ພັກ ແລະ ວັນສຳຄັນຕ່າງໆ. ໂອກາດນີ້, ທ່ານ ອຳນວຍໄຊ ສີສະຫວັດ ເຈົ້າຂອງສະຖານທີ່ທ່ອງທ່ຽວຕາດວັງນ້ຳເຜິ້ງ 2 ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນພວກເຮົາວ່າ. ຕາດຂອງເຮົາເປີດແຕ່ປີ 2012 ກະຖືວ່າລູກຄ້ານີ້ກະດີຂຶ້ນເລື້ອຍໆ, ມີແຕ່ຊ່ວງໜຶ່ງໂຄວິດນັ້ນອາດຈະຂາດເຂີນໄປໜ້ອຍໜຶ່ງ, ແຕ່ປົກກະຕິນີ້ແຂກກະເຂົ້າມາປົກກະຕິ, ກະຖືວ່ານັບມື້ນັບດີຂຶ້ນ. ເຈົ້າ, ຄັນວ່າເຂົ້າມາຕາດເຮົານີ້ ລົດໃຫຍ່ເຮົາຈະເກັບຄັນໜຶ່ງ 30 ພັນ, ຄັນລົດຈັກນີ້ຄັນໜຶ່ງ 10 ພັນ, ເຂົານັ່ງຢູ່ຕູບເຮົາ ເຮົາກໍເກັບຕູບໜຶ່ງ 30 ພັນກີບ. ຄັນວ່າແຂກທີ່ວ່າຖືສາດມາກໍບໍ່ເປັນຫຍັງ, ຄັນບໍ່ຖືສາດມາ ເຮົາກໍມີສາດບໍລິການ ຜືນໜຶ່ງກໍ 30 ພັນ. ແຕ່ຕູບເຮົາແຕ່ລະຕູບກໍມີໄຟຟ້າຄົບໝົດ, ເຮົາກໍບໍລິການ, ຜ່ານມາເຮົາກໍບໍລິການຄ່າເພິ່ນໃຊ້ໄຟຟ້າຫັ້ນ, ບໍ່ວ່າຊິໃຊ້ໝໍ້ຕົ້ມ ໝໍ້ຫຸງເຂົ້າ ໝໍ້ຫຍັງຕ່າງໆແຫຼະ ຫຼືວ່າໃຊ້ເຄື່ອງສຽງ ເຮົາເກັບ 20 ພັນຜ່ານມາ, ແຕ່ວ່າປີນີ້ຄ່າໄຟມັນເໜັງຕີງຫຼາຍ ເຮົາກໍເລີຍຂໍເພີ່ມຂຶ້ນ 10 ພັນກີບເປັນ 30. ໝາຍຄວາມວ່າຕັ້ງແຕ່ເປີດມານີ້ ກໍມີແຕ່ຄ່າໄຟ ມີແຕ່ປີນີ້ຄ່ອຍຂຶ້ນ 10 ພັນ, ເຫຼືອນັ້ນຄ່າຕູບ ແລ້ວກໍຄ່າສາດອື່ນໆນັ້ນ ຄ່າລົດຄ່າລາງ ຍັງເກັບລາຄາຄືເກົ່າ. ມີຫຼາຍຈຸດ ແຕ່ວ່າຈຸດທຳອິດ ແລະ ຈຸດຢູ່ເທິງນີ້ ຕົວວັງນີ້ ມັນຈະມີເປັນນ້ຳຕົກຕາດເນາະ ເປັນນ້ຳໂຕນ, ແລ້ວກໍຫຼັງນັ້ນລົງມານີ້ ກໍຍາວລົງໄປເປັນເກືອບ 200 ແມັດ, ມັນຈະເປັນຕາດ ເປັນບ່ອນຫຼິ້ນ. ຢູ່ນີ້ກໍເປັນນ້ຳໂຕນນ້ອຍ ເກືອບ 200 ແມັດ, ຖືວ່າຄົນເຂົ້າມາຫຼິ້ນຫຼາຍ. ຫ້າມຫຼິ້ນການພະນັນເນາະ, ມົ້ວສຸມການພະນັນ ແລ້ວກໍມົ້ວສຸມເລື່ອງໂສເພນີຫຍັງອື່ນໆ, ແລ້ວກໍກິນເຫຼົ້າກິນເບຍນີ້ ບໍ່ໃຫ້ຈອກແກ້ວ ຫຼືຂວດແກ້ວເອົາລົງໄປຫຼິ້ນຢູ່ນ້ຳ, ຈັ່ງໃດມັນແຕກ ມັນອັນຕະລາຍຕໍ່ແຂກ, ໂດຍສະເພາະແມ່ນເດັກນ້ອຍ ເຂົາບໍ່ຮູ້ຈັກເລື່ອງນະ ເຂົາຊິຢຽບ. ໂຕນີ້ມັນຂໍ້ຫ້າມເດັດຂາດໂຕນີ້. ຈຸດເດັ່ນຂອງເຮົາຢູ່ນີ້ລະແມ່ນມີໄກ່ອົບໄຫ, ລະເປັນປາ ເຮົາເປັນປາອົບໄຫ ບໍ່ແມ່ນປາປີ້ງເນາະ, ແລ້ວກໍມີຂົ້ວ ມີຕຳບັກຫຸ່ງ ແລ້ວກໍມີແໜມເຂົ້າ ແໜມຄຸກ ແລະມີອື່ນໆ ມີຫຼາຍໆແນວ ແກງໜໍ່ໄມ້ ເປັນຕົ້ນ ແກງໜໍ່ໄມ້ແມ່ນຜູ້ໃດກິນກໍຊົມເຊີຍວ່າແຊບເຈົ້າ. ຂອງເຮົານີ້ເປີດແຕ່ວັນເສົາກັບວັນທິດ, ແຕ່ມື້ທຳມະດາພວກທ່ານຢາກມາກໍມາໄດ້, ຂໍພຽງແຕ່ວ່າພວກທ່ານນຳອາຫານເຂົ້າມາແຕ່ງກິນເອງໄດ້ ບໍ່ເປັນຫຍັງ, ຫຼືວ່າຢູ່ເຂດອື່ນກໍໄດ້ ເມືອງອື່ນກໍໄດ້. ຄັນຢາກມາຫຼິ້ນຕາດຍາມຝົນນີ້ ກໍແນະນຳເຊີນມາຕາດວັງນ້ຳເຜິ້ງ ຕາດວັງນ້ຳເຜິ້ງ 2 ເດີ. ເຂົ້າຮອດຕາດວັງເຜິ້ງ 1 ນີ້ ເຮົາຂີ່ຂົວຂ້າມໄປ ເບື້ອງນັ້ນຈະກວ້າງຂວາງສະອາດ, ອາຫານແຊບ, ບໍລິການໃຫ້ເຕັມທີ່. ກໍຂໍເຊີນຊວນທຸກໆທ່ານເຂົ້າມາ, ເຮົາຊິຮັບບໍລິການນະ. ສະຖານທີ່ທ່ອງທ່ຽວຕາດວັງນ້ຳເຜິ້ງແຫ່ງນີ້ ໃນປີໜຶ່ງຈະເປີດບໍລິການພຽງແຕ່ໃນໄລຍະມື້ບຸນເຂົ້າພັນສາຫາມື້ອອກພັນສາເທົ່ານັ້ນ, ເນື່ອງຈາກໃນໄລຍະນີ້ຈະມີນ້ຳຫຼາຍ, ສາມາດພາຄອບຄົວ ແລະ ໝູ່ເພື່ອນມາທ່ຽວຫຼິ້ນ ແລະ ອາບນ້ຳໄດ້. ຕາດວັງນ້ຳເຜິ້ງນັບແຕ່ເປີດບໍລິການມາເຖິງປັດຈຸບັນ ເຫັນວ່າມີການຕອບຮັບຈາກນັກທ່ອງທ່ຽວພາຍໃນນະຄອນຫຼວງວຽງຈັນເປັນຢ່າງດີ, ໂດຍສະເພາະໃນວັນເສົາອາທິດ ແລະ ວັນສຳຄັນຕ່າງໆ ແມ່ນຈະມີນັກທ່ອງທ່ຽວ ແລະ ມວນຊົນເຂົ້າມາທ່ຽວເປັນຈຳນວນຫຼາຍ, ອັນໄດ້ເຮັດໃຫ້ບັນຍາກາດຢູ່ພາຍໃນຕາດມີຄວາມຄຶກຄື້ນມ່ວນຊື່ນເປັນພິເສດ. ແລະ ນອກຈາກນີ້ ຢູ່ພາຍໃນຕາດວັງນ້ຳເຜິ້ງ ຍັງມີອາຫານຫຼາກຫຼາຍຢ່າງ ພ້ອມທັງເຄື່ອງດື່ມຕ່າງໆ ໄວ້ຄອຍບໍລິການແບບເປັນກັນເອງ ຫຼື ທ່ານໃດຢາກນຳເອົາອາຫານເຂົ້າມາແຕ່ງກິນເອງ ກໍສາມາດນຳເຂົ້າມາໄດ້ໂດຍບໍ່ໄດ້ເສຍຄ່າໃດໆ. ແລະ ນີ້ກໍຄືສະຖານທີ່ທ່ອງທ່ຽວທາງທຳມະຊາດອີກແຫ່ງໜຶ່ງ ທີ່ຕັ້ງຢູ່ໃນຕົວເມືອງຂອງນະຄອນຫຼວງວຽງຈັນ ທີ່ມີຄວາມສວຍງາມດ້ວຍທຳມະຊາດ ແລະ ໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວເປັນຈຳນວນຫຼາຍ. ໂຄງການປັບປຸງ ແລະ ກໍ່ສ້າງທາງນັບແຕ່ສີໄຄຫາສີເກີດ ນະຄອນຫຼວງວຽງຈັນ ມີລວງຍາວ 6 ກິໂລແມັດ ໄດ້ມີພິທີມອບຮັບຢ່າງເປັນທາງການແລ້ວ, ເຊິ່ງເຮັດໃຫ້ການສັນຈອນສະດວກສະບາຍ ແລະ ຕົວເມືອງມີຄວາມສວຍງາມຫຼາຍຂຶ້ນ. ໂຄງການນີ້ໄດ້ຂະຫຍາຍໜ້າທາງອອກໃຫ້ກວ້າງຕື່ມຮອດ 23 ແມັດ, ປູດ້ວຍເບຕົງເສີມເຫຼັກ ເ ພື່ອຮອງຮັບໃຫ້ເປັນມາດຕະຖານເຕັກນິກເສັ້ນທາງໃນເມືອງ, ປະກອບມີທາງສີ່ເລນ, ມີດອນກາງທາງ, ທາງຍ່າງສອງເບື້ອງ, ມີຮ່ອງລະບາຍນ້ຳເທດ້ວຍເບຕົງ, ມີຝາປິດທັງສອງຂ້າງ. ພ້ອມນັ້ນຍັງປະກອບມີການຕິດຕັ້ງໄຟອຳນາດຢູ່ສີ່ຈຸດ, ມີລະບົບໄຟເຍືອງທາງຢູ່ດອນກາງຕະຫຼອດໄລຍະ 6 ກິໂລແມັດ, ມີປ້າຍສັນຍານ, ການຂີດເສັ້ນໜ້າທາງ ແລະ ສິ່ງປະກອບອື່ນໆເທິງໜ້າທາງ. ນັບແຕ່ມື້ລົງນາມເຊັນສັນຍາເປັນຕົ້ນມາ, ເຖິງວ່າຈະພົບອຸປະສັກຫຼາຍຢ່າງເຊັ່ນ ເສັ້ນທາງດັ່ງກ່າວເປັນເຂດຊຸມຊົນການສັນຈອນແອອັດ, ມີລົດບັນທຸກໜັກທ່ຽວຕະຫຼອດເວລາ, ແຕ່ບໍລິສັດກໍໄດ້ມີຄວາມພະຍາຍາມກໍ່ສ້າງໄປຕາມແຜນການ, ເຊິ່ງບໍ່ສາມາດປິດການສັນຈອນໄດ້, ເນື່ອງຈາກວ່າເປັນເຂດຊຸມຊົນໃນຕົວເມືອງມີການໄປມາຊື້ຂາຍໜາແໜ້ນ. ໃນປີ 2024 ຜ່ານມາ, ໄດ້ມີຝົນຕົກຫຼາຍ ແລະ ຕົກໄວກ່ອນລະດູ, ເຮັດໃຫ້ເກີດນ້ຳຖ້ວມຂັງຫຼາຍໃນສອງຂ້າງທາງ ແລະ ຖ້ວມທາງເປັນບາງຈຸດ. ແຕ່ເຖິງຢ່າງໃດກໍຕາມ, ບໍລິສັດຍັງໄດ້ສຸມໃສ່ສ້ອມແປງ ແລະ ຮັກສາເສັ້ນທາງໃນໄລຍະກໍ່ສ້າງ ແລະ ໄດ້ປູໜ້າທາງເບຕົງເສີມເຫຼັກສຳເລັດໃນຕົ້ນເດືອນກຸມພາ, ສ່ວນວຽກທັງໝົດແມ່ນສຳເລັດຕາມແຜນປີ 2025 ຕາມສັນຍາທີ່ໄດ້ລົງນາມກັບເຈົ້າຂອງໂຄງການເປັນຢ່າງດີ, ໂດຍປະຕິບັດຕາມສັນຍາມອບເໝົາທີ່ໄດ້ເຊັນກັນລະຫວ່າງກຸ່ມບໍລິສັດຕັງຈະເລີນຈຳກັດ ແລະ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ. ກົມຂົວທາງໃນນາມເຈົ້າຂອງໂຄງການໄດ້ແຕ່ງຕັ້ງຄະນະກຳມະການກວດກາຜົນສຳເລັດວຽກໃນເດືອນເມສາ 2025. ບໍລິສັດຮັບເໝົາໄດ້ເຮັດສຳເລັດວຽກປັບປຸງກໍ່ສ້າງໃນໄລຍະເວລາ 18 ເດືອນ ດ້ວຍຄຸນນະພາບທີ່ດີ, ມີຄວາມຈົບງາມ ແລະ ໄປຕາມແຜນການທີ່ວາງໄວ້. ບໍລິສັດຮັບເໝົາຍັງມີພັນທະສືບຕໍ່ບູລະນະຮັກສາເສັ້ນທາງ 6 ກິໂລແມັດນີ້ໄປຕື່ມອີກ 3 ປີ, ເຊິ່ງໄດ້ເລີ່ມຕົ້ນບູລະນະມາແຕ່ເດືອນເມສາ 2025 ຈົນຮອດປັດຈຸບັນ 4 ເດືອນແລ້ວ ແລະ ຍັງຈະສືບຕໍ່ບູລະນະຮັກສາໄປຈົນຮອດເດືອນມີນາ 2028 ຈຶ່ງຈະສິ້ນສຸດພັນທະທັງໝົດໃນສັນຍາ. ຜົນສຳເລັດດັ່ງກ່າວເກີດຂຶ້ນໄດ້ກໍຍ້ອນມີຝ່າຍເຈົ້າຂອງໂຄງການ, ຜູ້ຮັບເໝົາ, ຜູ້ໃຫ້ທຶນ, ອົງການປົກຄອງນະຄອນຫຼວງ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ລວມທັງທຸກໆພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນເອົາໃຈໃສ່ຊຸກຍູ້ຢ່າງເອົາຈິງເອົາຈັງ ຈົນໂຄງການໄດ້ຮັບຜົນສຳເລັດ. ນະຄອນຫຼວງວຽງຈັນໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ໃນນັ້ນ, ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ເປົ້າໝາຍທີ 4 ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍທີ 5 ການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ເປົ້າໝາຍທີ 6 ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງແຜນການຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ເພື່ອໃຫ້ສາມາດບັນລຸຜົນສຳເລັດ ແມ່ນຈະຕ້ອງໄດ້ສຸມໃສ່ຫົກເປົ້າໝາຍໃຫຍ່ຄື ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍມີສາມຄາດໝາຍຄື ຄາດໝາຍດ້ານສຶກສາທິການ ແລະ ກິລາ ແມ່ນສູ້ຊົນຮັກສາອັດຕາການຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນ ໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ຮັກສາອັດຕາເຂົ້າໃໝ່ສຸດທິຊັ້ນ ປ.1, ອັດຕາປະລະຂອງນັກຮຽນຊັ້ນປະຖົມສຶກສາໃຫ້ຕ່ຳກວ່າ 0.5 ສ່ວນຮ້ອຍ, ຮັກສາອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ອັດຕາການປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນໃຫ້ຕ່ຳກວ່າ 3%, ສ້າງຫ້ອງຮຽນສາມັນວິຊາຊີບໃຫ້ໄດ້ 10 ແຫ່ງ. ຄາດໝາຍດ້ານສາທາລະນະສຸກ ສູ້ຊົນຈັດຕັ້ງປະຕິບັດເພື່ອໃຫ້ອັດຕາການຕາຍຂອງເດັກເກີດໃໝ່ຕ່ຳກວ່າ 9.2 ຕໍ່ 1,000 ຄົນ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 18.4 ຕໍ່ 1,000 ຄົນ, ອັດຕາສ່ວນການຕາຍຂອງແມ່ໃຫ້ຕ່ຳກວ່າ 19 ຄົນຕໍ່ 100,000 ຄົນ. ຄາດໝາຍດ້ານແຮງງານ ຈະສູ້ຊົນຄວບຄຸມອັດຕາການວ່າງງານໃຫ້ຢູ່ໃນລະດັບ 1.5%, ພ້ອມພັດທະນາສີມືແຮງງານໃຫ້ໄດ້ 36,100 ຄົນ ແລະ ສົ່ງເສີມການຈັດຫາວຽກເຮັດງານທຳໃຫ້ໄດ້ 24,000 ຄົນໃນ 5 ປີ. ສຳລັບຄາດໝາຍທີສາມ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ຄຸນນະພາບສູງຂຶ້ນ ແມ່ນມີຫ້າຄາດໝາຍຄື ຄາດໝາຍດ້ານພັດທະນາຊົນນະບົດ ສູ້ຊົນແກ້ໄຂຄອບຄົວທຸກຍາກຈຳນວນ 899 ຄອບຄົວໃຫ້ສຳເລັດ, ສ້າງຄອບຄົວພັດທະນາໃຫ້ໄດ້ 10,268 ຄອບຄົວ ແລະ ສ້າງບ້ານພັດທະນາໃຫ້ໄດ້ ເລີ່ມແຕ່ວັນທີ 21 ກໍລະກົດ 2025 ເປັນຕົ້ນມາ, ເມືອງຊຳໃຕ້ ແຂວງຫົວພັນ ໄດ້ຮັບຜົນກະທົບຈາກໄພພິບັດຈາກພາຍຸວິພາຢ່າງໜັກໜ່ວງ, ເຮັດໃຫ້ເກີດມີນ້ຳຖ້ວມຢູ່ເມືອງຊຳໃຕ້, ໂດຍສະເພາະແມ່ນປະຊາຊົນສອງບ້ານ ຄືບ້ານເຕົ້າ ແລະ ບ້ານຄຽງຄູນ, ເຊິ່ງໄດ້ສົ່ງຜົນກະທົບຕໍ່ຊີວິດ, ຊັບສິນ, ເຮືອນຊານ, ໄຮ່ນາ, ຮົ້ວສວນຂອງປະຊາຊົນ, ລວມເຖິງເສັ້ນທາງຄົມມະນາຄົມຂົນສົ່ງ ໄດ້ຮັບຜົນເສຍຫາຍຫຼາຍກວ່າທີ່ຜ່ານມາ. ພາຍຫຼັງທີ່ໄດ້ຮັບຂໍ້ມູນຈາກປະຊາຊົນ, ການນຳເມືອງຊຳໃຕ້ສົມທົບກັບຄະນະກຳມະການຕ້ານໄພພິບັດຂັ້ນເມືອງ ແລະ ກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບເມືອງ ໄດ້ຈັດກອງປະຊຸມຄົ້ນຄວ້າ ແລະ ຈັດແບ່ງທີມງານລົງຊ່ວຍເຫຼືອປະຊາຊົນທີ່ປະສົບໄພນ້ຳຖ້ວມໃຫ້ທ່ວງທັນ, ເຊິ່ງໄດ້ແບ່ງອອກເປັນສີ່ທີມ ຄືທີມທີໜຶ່ງ ນຳໂດຍທ່ານ ໄມແກ້ວ ສຸກຄຳມູນ ຮອງເລຂາພັກເມືອງ ລົງຊ່ວຍເຫຼືອກຸ່ມເມືອງເປົ້າ ໂພນໄຊ, ທີມທີສອງ ນຳໂດຍທ່ານ ບຸນລຽງ ສີລິນພັນ ຮອງປະທານຄະນະກຳມະການປົກຄອງເມືອງ ລົງຊ່ວຍເຫຼືອກຸ່ມບ້ານວຽງພັນ ຊຳໃຕ້ ເມືອງຜາດ, ທີມທີສາມ ນຳໂດຍທ່ານ ຈິດທະວີ ຕົງຫວ່າງ ຮອງປະທານຄະນະກຳມະການປົກຄອງເມືອງ ລົງຊ່ວຍເຫຼືອກຸ່ມພັນຊຳ ລ່ອງແກ້ມ ແລະ ທີມທີສີ່ ນຳໂດຍທ່ານ ມາລີ ຫອມແສນເມືອງ ປະທານກວດກາພັກ ແລະ ລັດເມືອງ ລົງຊ່ວຍເຫຼືອກຸ່ມຊຽງດີ. ສຳລັບກຸ່ມວຽງພັນ ປັດຈຸບັນນີ້ແມ່ນຍັງບໍ່ສາມາດເຂົ້າເຖິງໄດ້ ເພາະເສັ້ນທາງຫຼາຍຈຸດຖືກເຊາະເຈື່ອນຢ່າງໜັກໜ່ວງ, ລະບົບນ້ຳຍັງຖ້ວມສູງບາງບ່ອນ ເຮັດໃຫ້ນ້ຳຖ້ວມເສັ້ນທາງ, ການສັນຈອນໄປມາຖືກຕັດຂາດ, ການເດີນທາງເຮືອກໍບໍ່ສາມາດເຂົ້າເຖິງໄດ້ ເພາະແມ່ນ້ຳຊຳໄຫຼແຮງ ແລະ ມີຄື້ນແຮງອັນຕະລາຍ. ຜ່ານການປະສານງານກັບພາກສ່ວນທີ່ກ່ຽວຂ້ອງໃຫ້ຊາບວ່າ ທາງບໍລິສັດຮັບເໝົາສ້ອມແປງສຸກເສີນ ໄດ້ນຳເອົາພາຫະນະລົງໄປແກ້ໄຂສຸກເສີນ ເພື່ອໃຫ້ການສັນຈອນໄປມາ, ທີມງານການນຳຂອງເມືອງຈຶ່ງຈະລົງໄປຊ່ວຍເຫຼືອພໍ່ແມ່ປະຊາຊົນໄດ້. ນອກນັ້ນ, ກຸ່ມອື່ນໆກໍໄດ້ຮັບຜົນກະທົບຢ່າງຮ້າຍແຮງ ເປັນຕົ້ນ ເຮືອນຊານທີ່ຢູ່ອາໄສ, ທົ່ງນາ, ຜົນລະປູກ, ສັດລ້ຽງ ແລະ ອື່ນໆ ກໍໄດ້ຮັບຜົນເສຍຫາຍຢ່າງຫຼວງຫຼາຍ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ເພີ່ມຕື່ມກ່ຽວກັບເຫດການໄຟໄໝ້ລົດທີ່ປ້ຳນ້ຳມັນ ປຕທ ເຂດບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນວ່າ ເວລາປະມານ 8 ໂມງ 00 ຂອງວັນທີ 10 ເມສາ 2025 ນາງ ນ້ຳຫວານ ອາຍຸ 25 ປີ ອາຊີບຄ້າຂາຍ ພັກເຊົາຢູ່ບ້ານສີໄຄທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຂັບຂີ່ລົດກະບະຍີ່ຫໍ້ ຟອດ ສີດຳ ປ້າຍທະບຽນ ວຈ 8899 ກຳແພງນະຄອນ ໄປຮັບເອົາຫົວໜ້າ ຊື່ທ້າວ ອູຕົງທາງ ອາຍຸ 37 ປີ ສັນຊາດຈີນ ພັກເຊົາຢູ່ໂຮງແຮມແຫ່ງໜຶ່ງ ເຂດບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອຈະພາກັນເດີນທາງໄປເບິ່ງວຽກຢູ່ບ້ານໜອງຄອນ ເມືອງໂພນໂຮງ ແຂວງວຽງຈັນ. ມາຮອດເວລາປະມານ 9 ໂມງ 00 ຂອງວັນດຽວກັນ, ທັງສອງໄດ້ແວ່ເຕີມນ້ຳມັນລົດຢູ່ປ້ຳນ້ຳມັນ ປຕທ ໜອງແຕ່ງ ເມືອງສີໂຄດຕະບອງ. ໃນຂະນະທີ່ເຕີມນ້ຳມັນແມ່ນບໍ່ໄດ້ມອດຈັກລົດ. ພໍເຕີມນ້ຳມັນໄປໄດ້ໄລຍະໜຶ່ງ, ໄດ້ມີຄວັນໄຟອອກຈາກຫ້ອງຈັກລົດ. ທ້າວ ອູຕົງທາງ ແລະ ນາງ ນ້ຳຫວານ ຈຶ່ງໄດ້ລົງໄປເບິ່ງ. ເວລານັ້ນໄຟໄດ້ໄໝ້ລາມເຂົ້າມາເບາະ ທາງດ້ານໜ້າຢ່າງຮຸນແຮງ, ທັງສອງຕົກໃຈຈຶ່ງໄດ້ແລ່ນໜີ. ເວລານັ້ນພະນັກງານເຕີມນ້ຳມັນໄດ້ປິດຫົວຈ່າຍນ້ຳມັນແລ້ວ ຮ້ອງໃສ່ພະນັກງານທີ່ຢູ່ໃນປ້ຳປະມານ 10 ຄົນມາຊ່ວຍກັນມອດໄຟ ໂດຍເອົາຖັງດັບເພີງມາສີດໃສ່ລົດ ແລະ ອີກຈຳນວນໜຶ່ງກໍໄດ້ພະຍາຍາມຍູ້ລົດອອກຈາກບໍລິເວນປ້ຳຫົວຈ່າຍນ້ຳມັນ, ແຕ່ລົດໄດ້ຖືກລັອກເລກໄວ້ ຈຶ່ງບໍ່ສາມາດຍູ້ອອກຈາກສະຖານດັ່ງກ່າວ. ຫຼັງຈາກໄຟເລີ່ມມອດລົງ, ພະນັກງານຂອງປ້ຳນ້ຳມັນຈຶ່ງໄດ້ຂັບລົດໂຟລິກມາລາກເອົາລົດຄັນດັ່ງກ່າວອອກໄປໄວ້ຢູ່ແຄມທາງໜ້າປ້ຳນ້ຳມັນດັ່ງກ່າວ. ຕໍ່ກັບເຫດການນີ້ມີຜົນເສຍຫາຍຄື ລົດກະບະຄັນດັ່ງກ່າວໄໝ້ໝົດຄັນ, ເອກະສານຈຳນວນໜຶ່ງພາຍໃນລົດ, ເງິນສົດປະມານ 1 ລ້ານກີບ. ສ່ວນຜົນເສຍຫາຍຂອງປ້ຳນ້ຳມັນ ແມ່ນເຈົ້າຂອງປ້ຳກຳລັງເກັບກຳຂໍ້ມູນເພື່ອຄິດໄລ່ປະເມີນຄວາມເສຍຫາຍ. ສຳລັບເຫດການໄຟໄໝ້ໃນຄັ້ງນີ້, ເຈົ້າໜ້າທີ່ທີ່ກ່ຽວຂ້ອງກຳລັງພວມດຳເນີນການສືບສວນສອບສວນຕໍ່ໄປ. ໃນຄ່ຳວັນທີ 21 ເມສາ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງ ເມືອງຕົ້ນເຜິ້ງ ໄດ້ເຮັດວຽກກວດກາລົດເປັນປົກກະຕິ. ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ສີຂາວ ຍີ່ຫໍ້ໂຮໂວ ຂັບຂີ່ລົດມາແຕ່ທາງຕົ້ນເຜິ້ງ. ພໍຮອດຈຸດກວດກາ, ທາງເຈົ້າໜ້າທີ່ໄດ້ໃຫ້ສັນຍານຈອດລົດ ເພື່ອຂໍອະນຸຍາດກວດກາ, ແຕ່ຜູ້ຂັບຂີ່ບໍ່ຍອມຈອດ ແລ້ວຂັບຂີ່ຜ່ານດ່ານ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປ, ໄດ້ພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ ຫ່າງຈາກຈຸດກວດກາປະມານ 300 ແມັດ. ທາງເຈົ້າໜ້າທີ່ຈຶ່ງເຂົ້າໄປກວດກາ ແລ້ວພົບເຫັນວ່າລົດຄັນດັ່ງກ່າວແມ່ນລົດບັນທຸກຢາເສບຕິດ, ແຕ່ບໍ່ພົບເຫັນຜູ້ຂັບຂີ່. ຈາກນັ້ນຈຶ່ງໄດ້ນຳເອົາລົດຄັນດັ່ງກ່າວໄປກວດຄົ້ນຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ຈຶ່ງພົບເຫັນຢາບ້າຈຳນວນ 101 ເປົາ, ເທົ່າກັບ 20 ລ້ານກວ່າເມັດ, ນ້ຳໜັກ 2,020 ກິໂລກຣາມ. ສ່ວນຜູ້ຂັບຂີ່ລົດຄັນດັ່ງກ່າວແມ່ນໄດ້ເອົາຕົວຫຼົບໜີ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນ, ຄົ້ນຫາຕົວຜູ້ກ່ຽວມາສືບສວນສອບສວນ, ຂະຫຍາຍຜົນຫາກຸ່ມແກ້ງເຄືອຂ່າຍລາຍນີ້ມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ເອົາວຽກງານທ່ອງທ່ຽວເປັນຫົວໜ່ວຍເສດຖະກິດປາຍແຫຼມ ເຂົ້າໃນໂຄງປະກອບພື້ນຖານເສດຖະກິດສັງຄົມ, ພັດທະນາການທ່ອງທ່ຽວໄປຕາມນະໂຍບາຍລວມຂອງລັດຖະບານ ໃນດ້ານວັດທະນະທຳ, ປະຫວັດສາດ, ທຳມະຊາດຕາມທິດສີຂຽວ ແລະ ຍືນຍົງ, ເລັງໃສ່ຮອງຮັບການພັດທະນາຕົວເມືອງຕາມຫົກຕົວຊີ້ວັດ, ສ.ສະຫງົບ, ສ.ສະອາດ, ສ.ສີຂຽວ, ສ.ສະຫວ່າງ, ສ.ສະເໜ່ ແລະ ສ.ສີວິໄລ ໄປຄຽງຄູ່ກັບການປັບປຸງຄຸ້ມຄອງບັນດາທຸລະກິດການທ່ອງທ່ຽວ ໃຫ້ມີລະດັບຫຍັບເຂົ້າໃກ້ສາກົນຂຶ້ນເລື້ອຍໆ, ໂດຍສອດຄ່ອງກັບກົດໝາຍການທ່ອງທ່ຽວ ແລະ ລະບຽບການຄຸ້ມຄອງທີ່ລັດຖະບານວາງອອກ, ພັດທະນາລະບົບໂຄງລ່າງເສັ້ນທາງຕົວເມືອງ ແລະ ເສັ້ນທາງເຂົ້າເຖິງແຫຼ່ງທ່ອງທ່ຽວ, ອະນຸລັກຮັກສາບັນດາແຫຼ່ງທ່ອງທ່ຽວທີ່ມີແລ້ວໃຫ້ມີຄວາມສວຍງາມ. ການຄຸ້ມຄອງທຸລະກິດທ່ອງທ່ຽວແມ່ນໄດ້ສຸມໃສ່ຄົ້ນຄວ້າການຂໍອະນຸຍາດລົງທຶນ ເພື່ອພິຈາລະນາອອກອະນຸຍາດໄປຕາມກົດໝາຍວ່າດ້ວຍການທ່ອງທ່ຽວ, ນິຕິກຳຄຸ້ມຄອງລຸ່ມກົດໝາຍ ແລະ ກົດໝາຍອື່ນໆທີ່ກ່ຽວພັນກັບການດຳເນີນທຸລະກິດການທ່ອງທ່ຽວ, ເຊິ່ງເຫັນວ່າການຄຸ້ມຄອງໄດ້ຫັນເຂົ້າສູ່ລະບຽບກົດໝາຍ ແລະ ກ້າວໄປສູ່ການຫັນເປັນທັນສະໄໝເທື່ອລະກ້າວ, ອອກອະນຸຍາດຜ່ານລະບົບອອນລາຍ, ພື້ນຖານສິ່ງຮອງຮັບດ້ານການທ່ອງທ່ຽວ ໄດ້ຍົກລະດັບເຂົ້າສູ່ມາດຕະຖານເຕັກນິກສູງຂຶ້ນ, ການບໍລິການໄດ້ຮັບການຍົກລະດັບຂຶ້ນສູ່ຄຸນນະພາບທີ່ດີ, ກາຍເປັນສິ່ງດຶງດູດນັກທ່ອງທ່ຽວ ແລະ ນັກລົງທຶນໃນທຸລະກິດການທ່ອງທ່ຽວ ນັບມື້ນັບຂະຫຍາຍຕົວສູງ. ມາເຖິງປັດຈຸບັນ, ທຸລະກິດການທ່ອງທ່ຽວທີ່ໄດ້ອອກອະນຸຍາດດຳເນີນທຸລະກິດມີ 330 ບໍລິສັດ, ໂຮງແຮມຈຳນວນ 322 ແຫ່ງ, ຣີສອດ 35 ແຫ່ງ, ເຮືອນພັກ 206 ແຫ່ງ, ເຊິ່ງເປັນການລົງທຶນພາຍໃນປະເທດທັງໝົດ. ເນື່ອງຈາກເປັນອາຊີບສະຫງວນໃຫ້ພົນລະເມືອງລາວ, ສະຖານທີ່ທ່ອງທ່ຽວ 92 ແຫ່ງ, ແຫຼ່ງທ່ອງທ່ຽວວັດທະນະທຳ 30 ແຫ່ງ, ທຳມະຊາດ 45 ແຫ່ງ, ປະຫວັດສາດ 17 ແຫ່ງ, ໃນນີ້ສ້າງໃໝ່ຫົກແຫ່ງ, ເຊິ່ງນະຄອນຫຼວງວຽງຈັນໄດ້ຄົ້ນຄວ້າອອກອະນຸຍາດລົງທຶນ ໂຄງການທີ່ຕິດພັນກັບຂະແໜງການທ່ອງທ່ຽວຮອດປີ 2025 ມີຈຳນວນທັງໝົດ 38 ໂຄງການ, ມີມູນຄ່າການລົງທຶນທັງໝົດ 491 ລ້ານໂດລາສະຫະລັດ. ໃນນັ້ນປະກອບມີ ກິດຈະການຢູ່ໃນຂັ້ນຕອນສຶກສາຄວາມເປັນໄປໄດ້ 13 ໂຄງການ, ກິດຈະການທີ່ໄດ້ເຊັນສັນຍາສຳປະທານແລ້ວ 22 ໂຄງການ, ມີມູນຄ່າການລົງທຶນ 489 ລ້ານໂດລາສະຫະລັດ. 2025 ເຊິ່ງເປັນມື້ເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຈັດຂຶ້ນ. ໃນນັ້ນເຫັນວ່າມີມວນຊົນຈຳນວນຫຼວງຫຼາຍໄດ້ຫຼັ່ງໄຫຼເຂົ້າມາຊົມພິທີເປີດງານຄັ້ງນີ້ຢ່າງເປັນຂະບວນຟົດຟື້ນມ່ວນຊື່ນ, ເຮັດໃຫ້ສະຖານທີ່ຈັດງານ ກໍຄືສະໜາມກິລາແຫ່ງຊາດຫຼັກ 16 ທີ່ກວ້າງຂວາງ ກໍຄັບແຄບລົງທັນທີ. ປ້າແກ້ວປະເສີດ ບ້ານໂນນທອງ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ມື້ນີ້ໄດ້ມີຄວາມຕັ້ງໃຈເດີນທາງມາເບິ່ງພິທີເປີດງານກັບທີມງານຜູ້ອາຍຸສູງ, ເຊິ່ງມີຄວາມດີໃຈ ແລະ ຕື່ນເຕັ້ນຫຼາຍ, ເນື່ອງຈາກຜ່ານມາໄດ້ເຂົ້າມາຊົມການສະແດງຝຶກຊ້ອມກ່ອນມື້ເປີດງານແລ້ວ, ເຫັນວ່າການສະແດງລາຍການຕ່າງໆແມ່ນດີຫຼາຍ ແລະ ມີຄວາມປະທັບໃຈ, ຈຶ່ງເຮັດໃຫ້ຕົນເອງຢາກກັບມາຊົມອີກ. ມື້ນີ້ແມ່ຫັ້ນດີໃຈຫຼາຍ ມາອີກນີ້ນະ, ມື້ຊ້ອມກໍມາ ແລ້ວກໍມື້ເປີດແທ້ໆນີ້ກໍມາ, ມື້ປິດແມ່ກໍຊິມາອີກນີ້ນະ. ຕື່ນເຕັ້ນຫຼາຍ, ເລີດຫຼູອະລັງການເດີ. ຜູ້ໃດບໍ່ທັນມາກໍມາເດີ, ມາຮ່ວມເຊຍນຳກັນເດີ, ກິລາບ້ານເຮົາເດີ. ພ້ອມກັນນີ້, ບັນດານ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ກໍເປັນອີກໜຶ່ງພາກສ່ວນທີ່ໄດ້ເຂົ້າມາຮ່ວມງານ ເພື່ອໃຫ້ກຳລັງໃຈນັກກິລາ, ໂດຍສະເພາະໝູ່ເພື່ອນທີ່ມີສ່ວນຮ່ວມໃນການສະແດງຂະບວນຕ່າງໆ ແລະ ນ້ອງນັກຮຽນທີ່ເຂົ້າຮ່ວມງານຄັ້ງນີ້ ມີຄວາມຮູ້ສຶກຕື່ນເຕັ້ນຫຼາຍ ເພາະເປັນຄັ້ງທຳອິດ, ໃນນັ້ນໄດ້ມີການລົງທະບຽນກ່ອນມື້ເຂົ້າງານ. ຫຼານມາແຕ່ໂຮງຮຽນ ມສ ວຽງຈັນ, ພໍດີມານີ້ເພື່ອມາຊົມນັກກິລາແຂ່ງຂັນ, ຊວນກັນເລີຍຊວນໝູ່ມາເຊຍນັກກິລາຕ່າງໆ. ເຮົາລົງທະບຽນຟຣີ ເພາະເພິ່ນເປີດໃຫ້ລົງທະບຽນຟຣີ. ໂອ້ຍ ມີຄວາມຮູ້ສຶກທີ່ວ່າຕື່ນເຕັ້ນດີໃຈ ຢາກເຫັນ ເພາະວ່າແມ່ກໍໄດ້ອາຍຸຈະຮອດ 70 ແລ້ວ ກໍຍັງບໍ່ເຄີຍເຫັນຈັກເທື່ອ, ສະນັ້ນຢາກມາເຫັນ, ສະນັ້ນເປັນບຸນ ເປັນບຸນຫູບຸນຕາ ຊັ້ນນະເນາະ, ຕໍ່ອາຍຸຕື່ມກັນຊັ້ນຊະ. ໂອ້ຍ ກໍມີຄວາມພາກພູມໃຈດີໃຈແຫຼະເນາະ, ເພາະວ່າທີ່ວ່ານະຄອນຫຼວງເຮົາເປັນເຈົ້າພາບຫັ້ນນະ, ເພາະວ່າຊິວ່າໃຫ້ຊາວໂລກຮັບຮູ້ໄດ້ຮູ້ໄດ້ເຫັນຫັ້ນແຫຼະເນາະ ວ່າປະເທດເຮົາກໍ ນະຄອນຫຼວງຫຍັງກໍສາມາດເຮັດໄດ້ ເຮັດໄດ້ດີທີ່ສຸດເລີຍເນາະ. ຂໍຝາກຂໍຝັງເດີ ມວນຊົນທັງຫຼາຍທີ່ວ່າຢູ່ທາງບ້ານ ບໍ່ທັນໄດ້ມາ ກໍໃຫ້ພາກັນຕັດສິນໃຈມາເບິ່ງເດີ ມາຊົມມາເບິ່ງໃຫ້ມັນ ອັນທີ່ວ່າເຮົາບໍ່ເຄີຍເຫັນກໍຊິໄດ້ເຫັນເນາະ. ງາມຫຼາຍ ເພິ່ນຈັດໄດ້ດີຫຼາຍ, ຊົມເຊີຍ ຊົມເຊີຍ. ເວົ້າລວມແລ້ວ, ພາຍໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ມີການສະແດງຫຼາຍຢ່າງທີ່ສວຍງາມ ແລະ ຕື່ນເຕັ້ນ, ສ້າງຄວາມປະທັບໃຈແກ່ຜູ້ຊົມ, ເປັນຕົ້ນແມ່ນການສະແດງໂດດຈ້ອງ, ການເດີນສວນສະໜາມຂອງບັນດາກ້ອນກຳລັງຕ່າງໆ, ການສະແດງສິລະປະ ແລະ ອື່ນໆ, ອັນໄດ້ສ້າງຄວາມຕື່ນເຕັ້ນ, ຄວາມປະທັບໃຈ ແລະ ດຶງດູດໃຫ້ມວນຊົນທຸກສາລະທິດໄດ້ເຂົ້າມາຊົມຢ່າງຄັບຄາໜາແໜ້ນ. ເຊິ່ງນອກຈາກຊົມການສະແດງໃນມື້ເປີດງານແລ້ວ, ກໍຍັງມີການແຂ່ງຂັນກິລາປະເພດຕ່າງໆ ທີ່ສາມາດເຂົ້າມາຊົມມາເຊຍໄດ້. ນອກຈາກນີ້, ອີກບັນຍາກາດໜຶ່ງທີ່ສວຍງາມ ແລະ ປະທັບໃຈ ກໍແມ່ນຜູ້ຊົມໃນສະໜາມກິລາ ພາກັນເປີດໄຟໃນໂທລະສັບ, ເຮັດໃຫ້ເປັນພາບທີ່ສວຍສົດງົດງາມ, ເໝືອນກັບວ່າເປັນແສງແຫ່ງດວງດາວລະຍິບລະຍັບໄປທົ່ວເດີ່ນສະໜາມ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ, ວຽກງານຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບວຽກງານຕ້ານແລ້ງ ແລະ ຕ້ານຖ້ວມ ຢູ່ເມືອງຫາດຊາຍຟອງ ໃນວັນທີ 29 ກໍລະກົດ 2025 ໂດຍມີທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍຮັກສາການເຈົ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບ. ໃນໂອກາດລົງຕິດຕາມຄັ້ງນີ້ ໄດ້ລົງເບິ່ງຈຸດນ້ຳຂຶ້ນຢູ່ເຂດບ້ານດອນເກີດ, ຈຸດທີ່ນ້ຳໄຫຼເຂົ້າຢູ່ຄູກັນນ້ຳເສັ້ນທາງແຄມຂອງເຂດບ້ານຈອມທອງ, ຈຸດຫ້ວຍຂ້າມຫວ່ານ, ຈຸດເສັ້ນທາງເປ່ເພເຂດບ້ານຖິ່ນແທ່ນ, ຈຸດເຂດບ້ານນາລອງ ແລະ ຈຸດປະຕູນ້ຳຫ້ວຍວັງວາດ. ກໍຖືວ່າມື້ນີ້ເນາະ ທາງຄະນະບໍລິຫານງານພັກນະຄອນຫຼວງ ຊຶ່ງນຳພາໂດຍທາງທ່ານ ອະນຸພາບ ຕຸນາລົມ ປະທານສະພານະຄອນຫຼວງ ກໍໄດ້ລົງມາຊຸກຍູ້ ແລະ ກໍຕິດຕາມສະພາບນ້ຳຂອງຢູ່ເຂດເມືອງຫາດຊາຍຟອງຂອງພວກເຮົາ ຊຶ່ງວ່ານ້ຳຂອງຂອງພວກເຮົານີ້ເນາະ ໃນໄລຍະທີ່ວັນທີ 23 24 ກໍແມ່ນຖືວ່າແມ່ນນ້ຳຂອງຫັ້ນກໍຖືວ່າຂຶ້ນໃນລະດັບສູງ ເຮັດໃຫ້ນ້ຳຫັ້ນໄຫຼເຂົ້າຖ້ວມໄຮ່ນາປະຊາຊົນ ໂດຍສະເພາະລະແມ່ນເຂດບ້ານດອນເກີດ ແລະ ກໍບ້ານຫາດກັນຊາ ຊຶ່ງວ່າໄດ້ຖ້ວມໄຮ່ນາປະຊາຊົນ ກໍຄືຮົ້ວສວນຫັ້ນ 100 ກວ່າເຮັກຕາເນາະ ກໍຖືວ່າໄລຍະວັນທີ 24 25 ແລະ ວັນທີ 26 ກໍຖືວ່າມາຮອດປັດຈຸບັນນີ້ ກໍຖືວ່ານ້ຳຫັ້ນກໍຖືວ່າລົງຫຼາຍແລ້ວເນາະ ແຕ່ກໍຍັງຢູ່ໃນຂັ້ນຕອນທີ່ວ່າມັນຍັງບໍ່ທັນໄດ້ລົງຂາດ. ສະນັ້ນ ທາງ ນະຄອນຫຼວງ ຊຶ່ງນຳພາໂດຍທາງທ່ານອະນຸພາບ ຕຸນາລົມຫັ້ນ ກໍໄດ້ລົງມາຕິດຕາມ ແລະ ກໍໄດ້ໃຫ້ທິດຊີ້ນຳເນາະ ຕໍ່ບັນຫາ. ອັນໜຶ່ງນະແມ່ນທິດຊີ້ນຳຂອງທາງສະຫາຍເລຂາ ລະແມ່ນວ່າໃຫ້ທາງເມືອງນີ້ສືບຕໍ່ໃນການເຝົ້າລະວັງ ແລະ ກໍໄດ້ມີການກຽມພ້ອມ ໂດຍສະເພາະລະແມ່ນໃຫ້ເຕືອນໃຫ້ພໍ່ແມ່ປະຊາຊົນຫັ້ນຕ້ອງໄດ້ກະກຽມ ເປັນຕົ້ນແມ່ນບັນຫາເລື່ອງວັດຖຸທີ່ມີຄ່າ ລວມທັງສັດລ້ຽງຫັ້ນ ຂໍໃຫ້ທາງເມືອງຂອງພວກເຮົານີ້ໄດ້ປະກາດໃຫ້ພໍ່ແມ່ປະຊາຊົນໄດ້ມີການເຄື່ອນຍ້າຍເນາະ. ແລະ ອັນທີສອງ ທາງສະຫາຍເລຂາກໍໄດ້ຊີ້ນຳຕື່ມວ່າ ແຜນໃນການກະກຽມໃຫ້ແກ່ການຕ້ານນ້ຳຖ້ວມຊຸດນີ້ນີ້ ໃຫ້ທາງເມືອງຂອງພວກເຮົານີ້ເປັນເຈົ້າການເນາະ ເປັນຕົ້ນແມ່ນບັນຫາເລື່ອງການຂຶ້ນແຜນງົບປະມານ ຂຶ້ນແຜນໃນການຂໍວັດຖຸອຸປະກອນທີ່ຈຳເປັນເນາະ ລວມທັງແຮ່ຊາຍ ຈະຕ້ອງໄດ້ຮັບປະກັນໃຫ້ໄດ້ຕະຫຼອດໄລຍະລະດູຝົນນີ້ ຈະຕ້ອງໄດ້ໃຫ້ຮັບປະກັນ. ຄັນຖ້າມີເຫດເກີດຂຶ້ນ ກໍຈະຕ້ອງໄດ້ໃຫ້ມີຊາຍໃຫ້ມາສະໜອງໃຫ້ພຽງພໍເນາະ. ແລະ ພ້ອມກັນນັ້ນ ບັນຫາໜຶ່ງຕື່ມອີກ ກໍແມ່ນທາງທ່ານກໍໄດ້ຊີ້ນຳໃຫ້ພວກເຮົານີ້ ແມ່ນຈະຕ້ອງໄດ້ເອົາໃຈໃສ່ໃນການກວດກາເບິ່ງຮ່ອງຫ້ວຍແຕ່ລະຮ່ອງຫັ້ນ ຂໍໃຫ້ມີການມີປະຕູນ້ຳທີ່ຮັບປະກັນເນາະ ເປັນຕົ້ນແມ່ນການປິດປະຕູນ້ຳໃຫ້ ບໍ່ໃຫ້ນ້ຳໄຫຼເຂົ້າມາໃນເຂດເມືອງຂອງພວກເຮົາ. ອັນນັ້ນກໍແມ່ນທິດຊີ້ນຳຂອງທາງສະຫາຍເລຂາທີ່ລົງມາຊີ້ນຳໃນຄັ້ງນີ້ເນາະ ແລະ ທາງເມືອງຂອງພວກເຮົາກໍຈະໄດ້ສົມທົບກັບທາງພະແນກຂອງນະຄອນຫຼວງ ລວມທັງບັນດາສະຫາຍພະນັກງານຂອງເມືອງຂອງພວກເຮົານີ້ ຈະໄດ້ນຳເອົາຈິດໃຈດັ່ງກ່າວນີ້ໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ສະນັ້ນ ອີກເທື່ອໜຶ່ງ ຂ້າພະເຈົ້າກໍຢາກຂໍສະເໜີ ກໍຢາກຮຽກຮ້ອງມາຍັງທາງສັງຄົມອອນລາຍເນາະ ຂໍໃຫ້ໄດ້ມີການຕິດຕາມຂ່າວຢ່າງມີສະຕິເນາະ ຂໍໃຫ້ຕິດຕາມຂ່າວໃດເປັນຂ່າວທາງການຂອງພວກເຮົາ ເຊິ່ງວ່າໄລຍະຜ່ານມາກໍເຮັດໃຫ້ບັນຫາຄວາມເຂົ້າໃຈຜິດ ເຊິ່ງວ່າເຮັດໃຫ້ປະຊາຊົນຂອງພວກເຮົາມີຄວາມແຕກຕື່ນ ສັງຄົມມີຄວາມແຕກຕື່ນເນາະ. ແລ້ວກໍຂ້າພະເຈົ້າກໍຢາກຂໍມີຄຳຄິດຄຳເຫັນໃນເທົ່ານີ້ເນາະ ຂໍສະແດງຄວາມຂອບໃຈ. ພາຍຫຼັງລົງຕິດຕາມ ແລະ ຮັບຟັງການລາຍງານສະພາບລະດັບນ້ຳທີ່ເພີ່ມຂຶ້ນ ແລະ ຈຸດທີ່ນ້ຳໄຫຼເຂົ້າ, ທ່ານ ອະນຸພາບ ຕຸນາລົມ ກໍໄດ້ໃຫ້ທິດຊີ້ນຳໃນການແກ້ໄຂ, ເຊິ່ງທ່ານມອບໃຫ້ເມືອງສົມທົບກັບພະແນກໂຍທາທິການ ແລະ ຂົນສົ່ງ, ພະແນກແຜນການ ແລະ ການລົງທຶນ, ພະແນກກະສິກຳ ແລະ ປ່າໄມ້, ພະແນກແຮງງານ ແລະ ສະຫວັດດີການສັງຄົມ, ຫ້ອງວ່າການນະຄອນຫຼວງວຽງຈັນ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງ ຊ່ວຍກັນຕິດຕາມຢ່າງໃກ້ຊິດ, ພ້ອມທັງຂຶ້ນແຜນແກ້ໄຂໂດຍໄວ ເພື່ອຫຼີກເວັ້ນຜົນກະທົບຜົນເສຍຫາຍຕໍ່ການດຳລົງຊີວິດຂອງປະຊາຊົນ. ນອກນັ້ນຍັງຕ້ອງລົງຊຸກຍູ້ລະດົມໃຫ້ປະຊາຊົນທີ່ອາໄສໃນເຂດທີ່ນ້ຳຂຶ້ນ ຈົ່ງມີສະຕິລະວັງຕົວ, ຮີບຮ້ອນເຄື່ອນຍ້າຍວັດຖຸສິ່ງຂອງທີ່ມີຄ່າ, ສັດສາວາສິ່ງທີ່ລ້ຽງໄວ້ຂຶ້ນມາຢູ່ທີ່ສູງ ແລະ ປອດໄພ, ພ້ອມທັງມີສະຕິໃນການຕິດຕາມຂ່າວສານ, ຟັງຂ່າວທີ່ມີຄວາມຈິງຈາກທາງການ ທີ່ສາມາດເຊື່ອຖືໄດ້. ກະຊວງປ້ອງກັນປະເທດຈະຄັດເລືອກເອົານາຍ ແລະ ພົນທະຫານ ຜູ້ທີ່ມີຄວາມສະໝັກໃຈ ແລະ ມີພື້ນຖານເງື່ອນໄຂ ເຂົ້າຝຶກອົບຮົມວິຊາຄູຊັ້ນປະຖົມສຶກສາໃນໄລຍະສັ້ນ ແລ້ວໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ເຊິ່ງເປັນການໄປຊ່ວຍສອນຊົ່ວຄາວ. ສົມມຸດໃນໂຮງຮຽນປະຖົມແຫ່ງໜຶ່ງ ມີຄູບໍ່ສະບາຍ ຫຼື ພັກເກີດລູກ, ມີເຫດສຸດວິໄສຕ່າງໆ, ເວລານັ້ນ ຄູທະຫານຈະເຂົ້າໄປຊ່ວຍສອນແທນ, ແລ້ວພາຍຫຼັງທີ່ຄູສອນປະຈຳກັບມາ, ຄູທະຫານກໍຈະກັບໄປເຮັດໜ້າທີ່ໃນກົມກອງປົກກະຕິ ຫຼື ປະຈຳຢູ່ຫ້ອງການໃນໂຮງຮຽນເພື່ອລໍຖ້າ. ສຳລັບຢູ່ໃນເຂດຫ່າງໄກສອກຫຼີກ, ທຸລະກັນດານ, ເສັ້ນທາງຫຍຸ້ງຍາກ, ຕັ້ງຢູ່ເຂດພູດອຍ, ສະນັ້ນ ຄົນທີ່ຮຽນຈົບສາຍຄູບາງຄົນຈຶ່ງບໍ່ຢາກຈະໄປສອນຢູ່ເຂດດັ່ງກ່າວ. ດັ່ງນັ້ນ, ທະຫານຈຶ່ງຕ້ອງອາສາເຂົ້າໄປຊ່ວຍສອນ, ຊຶ່ງຮຽນຈົບວິຊາສະເພາະສາຍຄູມາກ່ອນ, ເວົ້າໄດ້ວ່າມີມາດຖານເງື່ອນໄຂຄົບຖ້ວນ, ແລ້ວຈຶ່ງຄັດເລືອກເອົາອົບຮົມໄລຍະສັ້ນ ແລະ ຊັບຊ້ອນໄປສອນຢູ່ເຂດຫ່າງໄກສອກຫຼີກຕາມຈຸດຕ່າງໆ ທີ່ມີຄວາມຕ້ອງການ. ກະຊວງປ້ອງກັນປະເທດຈະຮັບເອົາຄູອາສາທີ່ສອນປະຈຳຢູ່ແລ້ວຈຳນວນ 2,000 ຄົນ ມາສັງກັດຢູ່ໃນຖັນແຖວກອງທັບ, ເຂົ້າມາເປັນທະຫານ, ແຕ່ເຮັດໜ້າທີ່ເປັນຄູສອນ, ເຊິ່ງຈະໄດ້ຮັບນະໂຍບາຍຕ່າງໆ ເປັນຕົ້ນແມ່ນ ປະດັບທຽບຊັ້ນ, ຂັ້ນເງິນເດືອນຕ່າງໆ ຕາມລະບຽບການຂອງກອງທັບ. ສ່ວນນາຍ ແລະ ພົນທະຫານທີ່ໄປຊ່ວຍສອນນັ້ນ ກໍໄດ້ຮັບເງິນນະໂຍບາຍເພີ່ມຕື່ມ 70 ສ່ວນຮ້ອຍຂອງເງິນພື້ນຖານ. ທັງໝົດນີ້ ແມ່ນແນວທາງການແກ້ໄຂບັນຫາການຂາດຄູ ລວມເຖິງການປະລະການຮຽນຂອງນັກຮຽນໃນຂັ້ນຕ່າງໆ, ລວມເຖິງການແກ້ໄຂບັນຫາຄູອາສາທີ່ຄົງຄ້າງມາຫຼາຍປີ. ລັດຖະບານຈຶ່ງໄດ້ມອບໃຫ້ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ເປັນເຈົ້າການແກ້ໄຂບັນຫາດັ່ງກ່າວ. ໂດຍປະຕິບັດຕາມມະຕິຕົກລົງເລກທີ 09/ລບ ລົງວັນທີ 17 ກຸມພາ 2024 ວ່າດ້ວຍການມອບໝາຍໃຫ້ສອງກະຊວງ ຄື ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ຮ່ວມມືພັດທະນາວຽກງານການສຶກສາໃນທົ່ວປະເທດ ກໍຄືການແກ້ໄຂບັນຫາຄູອາສາສະໝັກ, ບັນຫາຄູສອນບໍ່ພຽງພໍໃນເຂດຊົນນະບົດຫ່າງໄກສອກຫຼີກ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດຢູ່ແຂວງສະຫວັນນະເຂດ ກໍຄືເມືອງເຊໂປນເປັນຈຸດທຳອິດ ເພື່ອເປັນເມືອງຕົ້ນແບບໃນການຈັດຕັ້ງປະຕິບັດຢູ່ບັນດາແຂວງ, ເມືອງເປົ້າໝາຍໃນຂອບເຂດທົ່ວປະເທດ. ພາຍຫຼັງໄດ້ລົງເກັບກຳຂໍ້ມູນສະຖິຕິຄູສອນ, ນັກຮຽນ ແລະ ໂຮງຮຽນຊັ້ນປະຖົມທີ່ຂາດຄູສອນ ແລະ ໄດ້ປຸກລະດົມຄູອາສາສະໝັກທີ່ສອນມາຫຼາຍປີ ຢູ່ບັນດາຈຸດສຸມຕ່າງໆ ໃຫ້ເຂົ້າເປັນທະຫານ. ສ່ວນນະໂຍບາຍຕ່າງໆຕໍ່ຄູອາສາທີ່ເຂົ້າເປັນທະຫານແລ້ວນັ້ນ ຈະໄດ້ຮັບນະໂຍບາຍຕ່າງໆຂອງກອງທັບຕາມລະບຽບການ ເປັນຕົ້ນແມ່ນນະໂຍບາຍການທຽບຊັ້ນ, ການເລື່ອນຊັ້ນ, ການເລື່ອນຂັ້ນຕ່າງໆ. ການລະດົມຄັ້ງນີ້ ບັນດາຄູອາຈານມີຄວາມສະໝັກໃຈ ແລະ ດີໃຈຕໍ່ກັບແນວທາງນະໂຍບາຍຂອງພັກລັດ ໃນການແກ້ໄຂບັນຫາຄູອາສາມາຫຼາຍປີ ເປັນການແກ້ໄຂບັນຫາການປະລະການຮຽນຂອງນັກຮຽນໃນເຂດຊົນນະບົດຫ່າງໄກສອກຫຼີກໃຫ້ຫຼຸດລົງເທື່ອລະກ້າວ. ແລະ ໃນປັດຈຸບັນນີ້ ສອງກະຊວງ ກໍຄືກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການກິລາ ໄດ້ເປີດພິທີອົບຮົມວິຊາຄູຊັ້ນປະຖົມໃຫ້ແກ່ພະນັກງານນັກຮົບ ເພື່ອໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ ຊຸດທີ 1 ຂຶ້ນໃນວັນທີ 7 ກຸມພາ 2025 ຢູ່ທີ່ວິທະຍາໄລຄູສະຫວັນນະເຂດ ໂດຍໄດ້ຄັດເລືອກເອົາພະນັກງານນັກຮົບຜູ້ທີ່ມີເງື່ອນໄຂມາດຖານ ມາຈາກບັນດາກອງປະຕິບັດງານກໍ່ສ້າງຮາກຖານການເມືອງ, ກອງຮ້ອຍທະຫານຊາຍແດນ, ກອງບັນຊາການທະຫານເມືອງເຊໂປນ ທີ່ຂຶ້ນກັບກອງບັນຊາການທະຫານແຂວງ ໃນເຂດພາກໃຕ້ ແລະ ພາກກາງ ຈຳນວນຫ້າແຂວງເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມກໍເພື່ອແນໃສ່ຍົກລະດັບວິຊາຄູໃຫ້ນາຍ ແລະ ພົນທະຫານ ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຊຳນິຊຳນານໃນການສິດສອນ, ທັງເປັນການຍົກສູງຄຸນນະພາບ ຖືກຕ້ອງຕາມຫຼັກວິຊາຄູ. ແນໃສ່ເຮັດໃຫ້ແຕ່ລະສະຫາຍຮູ້ຫຼັກການວິຊາຄູ, ຮູ້ສ້າງແຜນການ, ຮູ້ບາດກ້າວດຳເນີນການສອນ ແລະ ການສົ່ງຄວາມຮູ້, ການແຕ່ງບົດສອນ ແລະ ການເຮັດກິດຈະກຳອື່ນໆທີ່ພົວພັນເຖິງການຮຽນການສອນ ເພື່ອໄປໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບການໃນປັດຈຸບັນ. ສຳລັບນາຍ ແລະ ພົນທະຫານຜູ້ທີ່ຖືກສັບຊ້ອນໄປເຮັດໜ້າທີ່ສອນຊ່ວຍນັ້ນ ຈະໄດ້ຮັບເງິນອຸດໜູນ 70% ຂອງເງິນເດືອນພື້ນຖານຈາກກະຊວງສຶກສາທິການ ແລະ ກິລາ.